ທຸກຄົນ ຍັງສົດ ຍັງໃໝ່ໆເລີຍເນາະ ຍັງບໍ່ທັນໄດ້ຕາຍເດ້ນີ້ເນາະ. ເອົາ ທຸກຄົນ ຕອນນີ້ລາເອັກກະໄດ້ຂີ່ລົດເນາະ ແລ້ວກະຊິພາທຸກຄົນມາແວະເບິ່ງຕະຫຼາດຕາມທາງເນາະ. ນີ້ຄືຕະຫຼາດບ້ານໆເນາະ ໜ້າຈະເປັນຕະຫຼາດຄົນຊົນເຜົ່າບຣູເນາະ. ໂອ້ ເນາະ ງາມໆ ເຫັນບໍ່? ອາບັງຄືກັນ. ເອົາ ຂ້ອຍຊື້ຊ່ອຍເຈົ້າເດີ. ຂອບໃຈ. ໂດຍ ໂດຍ ໂດຍ. ໂອ້ຍ ຈັກຊິກິນຈັ່ງໃດບັດນີ້ ຂອງກິນຫຼາຍຂະໜາດເລີຍ ຄັກຂະໜາດເລີຍ. ຈີ່ລໍ ໂອ້ ຍັງໃໝ່ໆເລີຍ. ອັນນີ້ໜ້າຈະເປັນປາຫຍັງ ປາລາດບໍ່ ປະມານນີ້ແຫຼະ. ອ້າວ ທຸກຄົນ ຕອນນີ້ລາເອັກກະໄດ້ອອກຈາກໂຮງແຮມອິນທິລາແລ້ວເນາະ ກະຊິໄດ້ເດີນທາງໄປຊົມວິວເມືອງຍົມມະລາດໄປນຳເນາະທຸກຄົນເນາະ. ນີ້ອາກາດຮ້ອນໆເນາະທຸກຄົນ ໂອ້ ຮ້ອນຄັກອີ່ຫຼີມື້ນີ້. ເປັນຕົວເມືອງທີ່ໃຫຍ່ຂະໜາດເລີຍເນາະ ເມືອງທ່າແຂກທຸກຄົນເອີຍ. ໂອ້ ສຸດຍອດເນາະ ເພາະວ່າຫຍັງທຸກຄົນ ມັນຈຶ່ງຈະເລີນ ມັນຈຶ່ງໃຫຍ່ເນາະ ເພາະວ່າເມືອງທ່າແຂກນີ້ເນາະ ມັນຕິດກັບຝັ່ງໄທເນາະ ຕິດກັບແຄມຂອງນະທຸກຄົນເນາະ. ເມືອງທ່າແຂກເຮັດໃຫ້ເປັນເມືອງທີ່ແບບຈະເລີນໄດ້ໄວປະມານນີ້ເນາະ ລາເອັກຄິດວ່ານະ ໃນຄວາມຄິດຂອງລາເອັກນະ. ປາດ ລົດນີ້ຕ້ອງລະມັດລະວັງເນາະ ລົດຫຼາຍ ສັບສົນຂະໜາດເລີຍທຸກຄົນ. ເຮົາຕ້ອງຄ່ອຍໆເດີນທາງໄປເນາະ ມີຫຼາຍແຍກ ມີຫຼາຍເສັ້ນເນາະ. ໂອ້ ເບິ່ງຫົນທາງກະເຂົາເຈົ້າເຮັດໃໝ່ເລື້ອຍໆເລີຍ. ໂຕ ດຽວລາເອັກຈະພາທຸກຄົນມາເບິ່ງເນາະ ວົງວຽນຂອງເມືອງທ່າແຂກໃກ້ໆກັນເລີຍທຸກຄົນເນາະ. ວົງວຽນຂອງເມືອງທ່າແຂກ ລົດກະຫຼາຍໆທຸກຄົນເນາະ ງາມແຮງ. ດຽວຈະປິ່ນກ້ອງຫຼັງໃຫ້ເບິ່ງເນາະ. ນີ້ ທຸກຄົນເຫັນບໍ່? ໂຕ ງາມບໍ່ພີ່ນ້ອງ? ໂອ້ໂຫ ເຫັນບໍ່? ອັນນີ້ຄືວົງວຽນຂອງເມືອງທ່າແຂກ ແຂວງຄຳມ່ວນເນາະ. ປາດ ເຮືອນຫຼັງນັ້ນກະງາມໆ ເຂົາເຈົ້າກຳລັງສ້າງໃໝ່ໆເລີຍ. ເມືອງທ່າແຂກເປັນເມືອງທີ່ຈະເລີນໄວເນາະທຸກຄົນເນາະ ເພາະວ່າຕິດກັບຝັ່ງໄທ ຕິດກັບແຄມຂອງເນາະ. ໝ່ອງນີ້ເພິ່ນຈະມີໝ່ອງຮັບໂອນເງິນເນາະ ຫຼືວ່າຖອນເງິນຈາກມັນນີແກຣມກະໄດ້ເນາະ ແຖວນີ້ເນາະທຸກຄົນ. ສຸດຍອດບັນຍາກາດເນາະ. ເບິ່ງພີ່ນ້ອງ ໂອ້ ເສັ້ນນີ້ງາມຄັກຂະໜາດເລີຍເນາະ. ເຫັນບໍ່? ເອີຍ ອັນນີ້ເປັນລົດສອງແຖວເນາະ ທ່າແຂກທຸກຄົນ. ໂອ້ ເຕັມລົດເລີຍ ເຕັມໂດຍສານ ຜູ້ໂດຍສານເຕັມເລີຍເນາະ. ງາມໆໆ ເມືອງນີ້ພີ່ນ້ອງ ງາມຫຼາຍ ງາມຫຼາຍເນາະ. ສຳລັບຜູ້ໃດທີ່ຍັງບໍ່ເຄີຍໄປ ຫຼືວ່າຍັງບໍ່ເຄີຍທ່ຽວເນາະ ກໍແນະນຳມາທ່ຽວມາຊົມໄດ້ເນາະ. ບັນຍາກາດທາງເມືອງທ່າແຂກສຸດຍອດ ບໍ່ວ່າຈະເປັນຂອງກິນຂອງຢາກເນາະ ຫຼືວ່າທີ່ພັກກໍສະດວກສະບາຍທຸກຄົນເນາະ. ຖ້າຜູ້ໃດທີ່ມີຄວາມຝັນຢາກຈະທ່ຽວຄືຈັ່ງລາເອັກເນາະ ແນະນຳໃຫ້ຮີບເດີນທາງເລີຍເນາະທຸກຄົນ ເມື່ອເຮົາມີໂອກາດເນາະ. ຕອນນີ້ລາເອັກກໍໄດ້ອອກຈາກເມືອງທ່າແຂກໄປແລ້ວພີ່ນ້ອງ ກຳລັງຈະມຸ່ງໜ້າໄປທີ່ເມືອງຍົມມະລາດເນາະ. ນີ້ຄືເສັ້ນທາງທີ່ອອກຈາກເມືອງທ່າແຂກ ແລ້ວກະເຂົ້າສູ່ເມືອງຍົມມະລາດ ກໍຊິປະມານນີ້ເນາະ. ເຊິ່ງຫົນທາງເຂົາເຈົ້າກຳລັງເຮັດຢູ່ເນາະ ເຂົາເຈົ້າກຳລັງຈະເຮັດເສັ້ນທາງໃໝ່ຢູ່ ແຕ່ຕອນນີ້ຍັງບໍ່ທັນແລ້ວເທື່ອພີ່ນ້ອງ. ບັດນີ້ ລອດບໍ່? ເບິ່ງຫົນທາງເນາະ. ສອງແຖວກະ ໂອ້ ພີ່ນ້ອງ ທຳມະຊາດ. ອໍ ທຸກຄົນ ເບິ່ງທາງໜ້ານະ ພູເຂົາສູງ. ອັນນີ້ຄືບັນຍາກາດທົ່ງນາເນາະພີ່ນ້ອງ ຢູ່ທາງເມືອງທ່າແຂກເນາະ. ໂອ້ ທຸກຄົນ ເຂົາເຈົ້າດຳນາແລ້ວແລ້ວ. ປາດ ທົ່ງນາກວ້າງຄັກທຸກຄົນເອີຍ. ໂອ້ ເນາະ ນີ້ທຸກຄົນ ໂອ້ ສຸດຍອດເລີຍເນາະ. ທາງນີ້ນະ ມີນາຫຼາຍເນາະ ບໍ່ຄືທາງໝູ່ບ້ານບ່າວລາເອັກເນາະທຸກຄົນ ບໍ່ມີທົ່ງນາເນາະ ມີແຕ່ພູເຂົາແບບທີ່ວ່າເຮັດນາບໍ່ໄດ້ເນາະ. ທາງນີ້ນະ ມີພູເຂົາຢູ່ເນາະ ແຕ່ວ່າມີທົ່ງນາເປັນທົ່ງພຽງນຳເນາະ ເຂົາເຈົ້າເຮັດນາໄດ້ ພີ່ນ້ອງເອີຍ. ໂອ້ ນີ້ ງາມຫຼາຍ. ເຫັນບໍ່? ຫົນທາງນະເລາະລຽບຕາມຮ່ອມພູຈັ່ງຊີ້ເລີຍເນາະ. ໂອ້ ນີ້ ໂຕ ປາດ ປາດ ຄັກ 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 ໂຢ ເບິ່ງເອົາພີ່ນ້ອງເອີຍເນາະ. ຂີ່ລົດນີ້ປານວ່າເຮົາຂີ່ລົດໄປເມືອງຟ້າພຸ້ນແຫຼະເນາະ. ເບິ່ງ ໂອ້ ປານໄປເມືອງຟ້າເມືອງສະຫວັນ. ເບິ່ງ ປາດໂທ້ ໂອ້ຍເນາະ ຈັ່ງແມ່ນຄັກ. ໂອ້ ບໍ່ໜ້າເຊື່ອເລີຍວ່າຊິມີທຳມະຊາດ ມີພູເຂົາແບບນີ້ທາງຄຳມ່ວນ. ປານໃນແບບເທບນິຍາຍ ຊິວ່າຈັ່ງໃດທຸກຄົນ. ໂອ້ ນີ້ເຫັນບໍ່? ໂຕ ນີ້ ຫົນທາງ ເບິ່ງ ພູເຂົາ ຕົ້ນໄມ້ ນີ້ ວ້າວ ໂອ້ ສຸດຍອດເລີຍ ຫົນທາງ. ເບິ່ງທາງນີ້ນະ ໂຕ ພູ ສູງສຽດຟ້າພຸ້ນນະ ຫີນປູນ ຫຼືວ່າຫີນດານເນາະ ຫີນຕັ້ງ ທຸກຄົນ ໂອ້ ສຸດຍອດຫຼາຍເນາະ. ສຳພໍເນາະພີ່ນ້ອງເນາະ ຕ່າງປະເທດ ແລະກະຫຼາຍໆຄົນເນາະ ມັກຈະມາທ່ຽວເມືອງທ່າແຂກ ແຂວງຄຳມ່ວນເນາະ ກໍເພາະວ່າທຳມະຊາດມັນຫຼາຍທຸກຄົນເອີຍເນາະ. ໃຜໆເຫັນແລ້ວກໍຢາກມາທ່ຽວນະທຸກຄົນເນາະ. ໂອ້ ເບິ່ງທາງນີ້ກະ ປາດໂທ້ ຂຽວສົດງົດງາມໄປໝົດເລີຍ. ປາດໂທ້ ສອງແຖວ ໂອ້ ໂອ້ ສອງແຖວໄປຍົມມະລາດເນາະ. ປາດ ພີ່ນ້ອງ ໝູ່ບ້ານເຂົາເຈົ້າແຖວນີ້ນະ ໂຄດໄດ້ບັນຍາກາດຄັກໆເລີຍ ຢູ່ຕິດພູເຂົາສູງນະທຸກຄົນ. ໂອ້ໂຫ ໂອ້ ສຸດຍອດເລີຍ ນີ້ ຢູ່ກັບທຳມະຊາດແທ້ໆ. ໂອ້ ເບິ່ງ ປາດໂທ້ ໂອ້ ເບິ່ງໝ່ອງໃດກໍວ້າວເບິດເລີຍທຸກຄົນເນາະ. ຖ້າທຸກຄົນເຫັນໃນຄລິບກໍຊິບໍ່ປານໃດເນາະ ແຕ່ຖ້າທຸກຄົນມາເຫັນຕົວຈິງເນາະ ໂດຍດວງຕາຂອງຕົວເອງນີ້ ຈະຮ້ອງວ້າວເລີຍແຫຼະ. ໂອ້ ເດີ ນີ້ ເບິ່ງທາງເທິງນະ ອັນນັ້ນເປັນຫີນໜາມເດີທຸກຄົນເດີ ຫີນໜາມເດີ. ໂອ້ ລົດນີ້ປານອອກມາຈາກຖ້ຳຫີນພຸ້ນນະທຸກຄົນ. ໂອ້ ງາມຫຼາຍພີ່ນ້ອງເອີຍ. ເບິ່ງຫີນໜາມທາງໜ້ານະ ລົດນະປານຫຼອດຂີ້ຫີນນີ້ມາເນາະ. ນີ້ຫີນໜາມທຸກຄົນ ສູງຈົນຮອດເມກຮອດເຜືອພຸ້ນລະເນາະ. ເບິ່ງເອົາທຸກຄົນ ມັນຊິບໍ່ເຈື່ອນລົງມາບໍ່ພີ່ນ້ອງ? ຕິດຫົນທາງເລີຍ. ໂອ້ ປາດໂທ້ ທ່ອງທ່ຽວຖ້ຳນາງແອນ. ໂອ້ ເນາະ ທາງນີ້ນະມີໝ່ອງທ່ອງທ່ຽວຫຼາຍທຸກຄົນ. ເບິ່ງຫົນທາງນະ ໂອ້ໂຫ ໂອ້ໂຫ ກ້ອນຫີນມັນຊິບໍ່ຕົກໃສ່ຫົວລົງມາບໍ່ພີ່ນ້ອງ? ປາດເດີ ໂອ້ ສຸດຍອດ ງາມຫຼາຍ. ເອົາ ທຸກຄົນ ລາເອັກໄດ້ເດີນທາງໄປຫຼາຍຫຼັກເລີຍເນາະ ມື້ກີ້ນີ້ ໄດ້ນັ່ງພັກຜ່ອນເບິ່ງເນາະ. ໂອ້ ລົດສອງແຖວໄລ່ເລ່ຍກັນເລີຍ. ທ່າແຂກ ຄຳມ່ວນ ທຸກຄົນ. ໂອ້ ໂອ້ ບັນຍາກາດດີຄັກເລີຍເນາະ ໝ່ອງນີ້ເນາະ. ເບິ່ງ ແດດກຳລັງອອກ ທຸກຄົນ. ປາດໂທ້ ພີ່ນ້ອງ ສຸດຍອດເນາະ ກັບລົດຮອນດ້າເວຟເນາະ ລຸຍ. ຫົນທາງໄປທ່ຽວເຂດນີ້ເນາະ ເຂົາເຈົ້າກຳລັງເຮັດເສັ້ນທາງໃໝ່ຕອນນີ້ທຸກຄົນເນາະ. ຖ້າເຂົາເຈົ້າເຮັດແລ້ວນີ້ ລາເອັກຄິດວ່ານະ ນັກທ່ອງທ່ຽວໜ້າຈະມາທ່ຽວຫຼາຍເນາະພີ່ນ້ອງເນາະ. ຢ່າງເຊັ່ນຕ່າງປະເທດ ຝຣັ່ງ ອາເມລິກາ ຈັ່ງຊີ້ນະເນາະທຸກຄົນ. ເພາະວ່າເຂົາເຈົ້າກະມັກທ່ຽວແບບທຳມະຊາດ ມີພູເຂົາ ມີທົ່ງນາແບບນີ້ເນາະ ຄົນຕ່າງປະເທດກໍໄດ້ເນາະ. ເຫັນບໍ່ນີ້ພີ່ນ້ອງ ເຂົາເຈົ້າກຳລັງເຮັດເລີຍເນາະ. ຕໍ່ໄປນະ ເສັ້ນທາງເສັ້ນນີ້ຈະເປັນເສັ້ນທາງທີ່ດີເລີຍເນາະ ເປັນເສັ້ນທາງລາດຢາງນີ້ແຫຼະຕໍ່ໄປເນາະ. ເຫັນບໍ່ ລົດກຳລັງເຮັດນະ. ໂຕ ນີ້ແຫຼະເນາະ. ເສັ້ນນີ້ລາເອັກຄິດວ່າໜ້າຈະໄປຮອດຊາຍແດນລາວຫວຽດນາມໄດ້ເນາະທຸກຄົນເນາະ ເສັ້ນນີ້ເນາະ ໄປໄດ້ ແຕ່ວ່າໜ້າຈະໄກເນາະ ຄິດວ່າໄກແຫຼະ ຈາກນີ້ໄປນະ ແຕ່ວ່າຂ້າມໄປໄດ້ເນາະ ເສັ້ນນີ້. ເພາະວ່າເຫັນລົດຫວຽດນາມແລ່ນເຂົ້າມາຢູ່ເນາະ ປ້າຍຫວຽດກໍຫຼາຍທຸກຄົນເນາະ ແລ່ນມາສູ່ທ່າແຂກນີ້ແຫຼະ ເສັ້ນນີ້ນະ. ຊຶ່ງລາວກັບຫວຽດນາມກໍມີຊາຍແດນຫຼາຍຈຸດຫຼາຍໝ່ອງເນາະ. ຟາດແລ້ວ ຕູ້ ໂອ້. ໂອເຄທຸກຄົນ ແວະມາເບິ່ງວິຖີຊີວິດຂອງເຂົາເຈົ້າເນາະ ທີ່ຫາຢູ່ຫາກິນ ໃຊ້ຊີວິດຢູ່ກັບທຳມະຊາດແຖວນີ້ນະ. ໂທ້ ພຸ້ນ ຫົນທາງອີກໄກເນາະ ຈະໄປຮອດຍົມມະລາດນະທຸກຄົນ. ແລ້ວເຮົາກໍຄ່ອຍໆເດີນທາງ ແລ້ວກະເກັບບັນຍາກາດເລື້ອຍໆໄປຈັ່ງຊີ້ແຫຼະ. ເອົາ ທຸກຄົນ ຕອນນີ້ລາເອັກກະໄດ້ຂີ່ລົດເນາະ ແລ້ວກະຊິພາທຸກຄົນມາແວະເບິ່ງຕະຫຼາດຕາມທາງເນາະ. ນີ້ຄືຕະຫຼາດບ້ານໆເນາະ ໜ້າຈະເປັນຕະຫຼາດຄົນຊົນເຜົ່າບຣູເນາະ ທາງແຂວງຄຳມ່ວນເນາະ. ແຕ່ວ່າຊົນເຜົ່າບຣູເວົ້າຈະບໍ່ຄືກັນກັບລາເອັກເນາະທຸກຄົນ. ດຽວລາເອັກຊິມາຖາມເຂົາວ່າເຂົາເຂົ້າໃຈບໍ່ເນາະ. ກໍຄືກິນເຂົ້າທາງບ້ານລາເອັກກໍຊິວ່າຈາໂດຍເນາະ ທາງນີ້ເຂົາເຈົ້າກໍຊິວ່າຈາວາ ປະມານນີ້ເນາະ. ດຽວຈະພາທຸກຄົນມາເບິ່ງຕະຫຼາດບ້ານໆເນາະ. ເບິ່ງອາຫານລາວ ຈາວາບໍ່? ຈາວາກັບຫຍັງນີ້? ກິນເຂົ້າ. ໂອ້ ກັບຊີ້ນໝູ. ຊີ້ນໝູເນາະ. ຕົ້ມໜໍ່ໄມ້. ທາງນີ້ເຂົາເຈົ້າໜ້າຈະເປັນຊົນເຜົ່າບຣູຄືກັນເນາະ ແຕ່ວ່າເວົ້າຈະບໍ່ຄືກັນປະມານນີ້. ທາງນີ້ເຂົາເອີ້ນຊົນເຜົ່າຫຍັງ? ບຣູບໍ່? ເຂົາເອີ້ນຊົນເຜົ່າບຣູບໍ່ທາງນີ້? ໂຊບໍ່? ລາວເທິງເນາະ. ໂອ້ ແຕ່ວ່າເວົ້າບໍ່ຄືກັນ ລາເອັກກະລາວເທິງຄືກັນທຸກຄົນ ແຕ່ວ່າເວົ້າພາສາບໍ່ຄືກັນເນາະ. ນີ້ເນາະ ປາດ ອັນນີ້ຈະເປັນໝາກແຂງ ໝາກເຂືອ ໜໍ່ໄມ້ ໜໍ່ສານ ຕັກແຕນເນາະ. ໂອ້ ຫຼາຍຄັກຂະໜາດເລີຍ. ເຈົ້າ ອາຫານຕະຫຼາດບ້ານໆຂອງຄົນຊົນເຜົ່າເຮົາເນາະ ແວະມາທ່ຽວມາຊົມ ຫຼືວ່າມາຊື້ກໍໄດ້ທຸກຄົນ. ພາສາເຈົ້າເອີ້ນຫຍັງນີ້? ໜໍ່ນີ້ເອີ້ນວ່າຈັ່ງໃດ? ໜໍ່ໄມ້ໄຜ່. ອໍ ໜໍ່ຂາວ. ອັນນີ້ໜໍ່ ອໍ ແລ້ວພາສາຊຸມເຈົ້າເອີ້ນຈັ່ງໃດ? ອາບັງບໍ່? ອາບັງເນາະ. ບັງຈຳປາອ້າຍ. ໂອ້ ພໍດີລາເອັກກະເອີ້ນວ່າອາບັງຄືກັນເນາະ. ພາສາກະບາງຄຳກະຄືກັນ ບາງຄຳກະບໍ່ຄືກັນເນາະ. ໂອ້ ບັງຈຳປາ. ເຈົ້ານະເປັນຊົນເຜົ່າລາວເທິງຄຳມ່ວນເນາະ. ຂ້ອຍທາງສະຫວັນນະເຂດ. ບາງຄຳກໍເວົ້າຄືກັນ ບາງຄຳກໍເວົ້າບໍ່ຄືກັນເນາະ. ບໍ່ຄືກັນເນາະທຸກຄົນ. ເບິ່ງ ໂອ້ ໜໍ່ງາມໆ ເຫັນບໍ່? ອາບັງຄືກັນ. ໜໍ່ໄມ້ບໍ່? ຈັກຊິຊື້ຫຍັງຊ່ອຍບາດນີ້. ເບິ່ງກ່ອນ. ໂອ້ ອັນນີ້ຂາຍແນວໃດແມ່? 10,000 ບໍ່? ໂອ້ 10,000 ກີບເນາະທຸກຄົນ. ເອົາໃສ່ຖົງໃຫ້ຂ້ອຍແດ່ ດຽວຂ້ອຍຊື້ຊ່ອຍເຈົ້າ. ດຽວຊິຊື້ແລ້ວກະເອົາໄປໃຫ້ຄົນຕາມທາງເນາະ ທີ່ ຫຼືວ່າຊິໄປຫາເຮັດກິນບໍ່ແຖວນີ້? ອັນນີ້ໝູ່ບ້ານຫຍັງ? ນາຕຸງເນາະ. ອີກໄກບໍ່ໄປຍົມມະລາດນີ້? ໂອ້ ບໍ່ຮອດ 30 ປາຍຫຼັກ. 30 ປາຍຫຼັກພຸ້ນເນາະ. ໂອ້ ຖືວ່າໄກເດ້ເນາະ. ເອີ ຍັງຊິໄດ້ເຮັດເຄ້ກເລີຍ. ປາດ ເພິ່ນວ່າຖ້າຊິໄປນີ້ນະ ຍົມມະລາດນະ ສ່ຳຈາກຕະຫຼາດນີ້ໄປທ່າແຂກ. ອັນນີ້ໝາກຫຍັງເພິ່ນ? ໝາກຂໍ້. ໝາກຂໍ້. ອໍ ສົ້ມ. ຄ້າຍຄືກັບໝາກແຟນເນາະ ແຕ່ວ່າບໍ່ແມ່ນ. ແມ່ນນະ. ສົ້ມ ບໍ່ແມ່ນສົ້ມດຽວກັນກັບໝາກແຟນ? ເອີ ບໍ່ໄດ້ສົ້ມເດີນະ ຕຳບັດ ຕຳກາບນີ້ພ້ອມ. ເອີເນາະ ໝາກແຟນສົ້ມແຮງເນາະ. ເອົາ ຂ້ອຍຊື້ຊ່ອຍເຈົ້າເດີ. ຂອບໃຈ. ໂດຍ ໂດຍ ໂດຍ. ໂອ້ ອັນນີ້ ທາງນີ້ຍັງມີຢູ່ເນາະ ໝາກລິນໄມ້ ຍາມນີ້ຍັງມີບໍ່? ມີ ແລະ ຍາມນີ້ມັນກຳລັງ ກຳລັງມາບໍ່? ໂຕ ອັນນີ້ຜັກໂຕ ອັນນີ້ເປັນຍອດໝາກອຶເດີທຸກຄົນ ແລ້ວກະຜັກບົ້ງເນາະ. ໂຕ ໜໍ່ໄມ້. ເອົາ ທຸກຄົນເນາະ ລາເອັກກະຂີ່ລົດມາປະມານຢູ່ 3 ຫຼັກ ຫຼືວ່າ 4 ຫຼັກເນາະ ກະໄດ້ພໍ້ຕະຫຼາດອີກແລ້ວທຸກຄົນເນາະ. ນີ້ຄືຕະຫຼາດບ້ານໆເນາະ ຕາມຖະໜົນຫົນທາງເນາະ ຂອງ ໜ້າຈະເປັນເມືອງຍົມມະລາດແລ້ວເນາະ ນີ້ເນາະ ເປັນເມືອງຍົມມະລາດ ແຂວງຄຳມ່ວນທຸກຄົນ. ນີ້ເນາະ ຕະຫຼາດບ້ານໂຄກສະຫວ່າງເນາະທຸກຄົນ. ໄປ ດຽວຈະພາທຸກຄົນເຂົ້າມາເບິ່ງຕະຫຼາດຈະເປັນຈັ່ງໃດ. ນີ້ທຸກຄົນ ຍັງສົດ ຍັງໃໝ່ໆເລີຍເນາະ ຍັງບໍ່ທັນໄດ້ຕາຍເດ້ນີ້ເນາະ. ເອີ ເປັນປານ້ຳເທີນນີ້ບໍ່? ເອີ ເຊ ທາງມາໄຊ ເຊບັ້ງໄຟພຸ້ນບໍ່? ໂອ້ ຄັກຂະໜາດເລີຍປາເຄິງທຸກຄົນ. ໂອ້ຍ ເອີ ເຮັດຕົ້ມນີ້ເນາະ ຕົ້ມປາເຄິງນີ້ຄືຊິດີເນາະ. ປາ ອັນນີ້ເຂົາເອີ້ນໜໍ່ຫຍັງນີ້? ບໍ່ແມ່ນໜໍ່ໄລບໍ່? ໜໍ່ໄລບໍ່? ໜໍ່ໄລເນາະ. ໂອ້ ປາດ ອັນນີ້ໜໍ່ໄມ້ສົດໆເລີຍ. ໜໍ່ໄຜ່ ໜໍ່ໄມ້ໄຜ່ເນາະ ປະມານນີ້ແຫຼະເນາະ. ໂອ້ ໄຂ່ຕໍ່ ຄັກແທ້ອັນນີ້. ຂາຍແນວໃດລະຫອຍນີ້? 20,000 ບໍ່? ໂອ້ ອັນນີ້ ຕັກແຕນໄຂ່ມົດອີກແລ້ວ. ຄັກຂະໜາດເລີຍ ຫອຍ 20,000. ໂອເຄ ເອົາ ຂ້ອຍຊື້ຊ່ອຍກໍໄດ້ ຊື້ຊ່ອຍກໍໄດ້. ພໍດີລາເອັກຊິລອງກິນເບິ່ງຫອຍທາງນີ້ນະ ມັນຊິຄືກັນບໍ່? ເອົາໃຫ້ແດ່ ເອົາຕົວນີ້ ຕົວນີ້ກໍໄດ້. ໂຕ ຂອບໃຈເດີ ໂດຍ ຂອບໃຈ ຂອບໃຈ. ອັນນີ້ຕະຫຼາດແມ່ນຫຍັງ ບ້ານໂຄກສະຫວ່າງບໍ່? ອໍ ຈາກນີ້ໄປຍົມມະລາດໄກບໍ່? ໄກເຕີບເນາະ 10 ຫຼັກກໍຖືວ່າບໍ່ໄກເດ້ເນາະ. ຫອຍ ໂຕ ແຕງ ຫຼາຍຄັກຂະໜາດເລີຍ. ໂອ້ຍ ຈັກຊິກິນຈັ່ງໃດບັດນີ້ ຂອງກິນຫຼາຍຂະໜາດເລີຍ. ນີ້ເນາະ ຫອຍປາງ ຫຼືວ່າ ຄັກຂະໜາດເລີຍ. ຈີ່ລໍ ໂອ້ ຍັງໃໝ່ໆເລີຍ. ອັນນີ້ໜ້າຈະເປັນປາຫຍັງ ປາລາດບໍ່ ປະມານນີ້ແຫຼະ. ເອີ ໂຕ ໃນລະຫວ່າງການເດີນທາງ ລາເອັກກໍໄດ້ຊື້ຫອຍເນາະນີ້ ບໍ່ຮູ້ວ່າຊິເອົາໄປເຮັດກິນໃສເນາະບັດນີ້ ຊື້ແລ້ວກະບໍ່ມີໝ່ອງເຮັດກິນບັດນີ້. ເປັນຕະຫຼາດທີ່ໃຫຍ່ເຕີບຢູ່ໄດ໋ເນາະ ແລ້ວກະຂອງກິນຫຼາກຫຼາຍ ຂອງປ່າທຳມະຊາດຫຼາຍຢ່າງເລີຍ. ມີທັງປາ ມີທັງໝາກໄມ້ ມີໜໍ່ ມີຜັກເນາະ ຄົບເລີຍ ຄົບເຊັດເລີຍ. ສຳລັບຜູ້ໃດທີ່ຜ່ານແວະມາທາງນີ້ເນາະ ກະແວະມາຊື້ໄດ້ທຸກຄົນເນາະ. ໂອ້ ປາສົດກະມີ ຍັງໃໝ່ໆເລີຍ ຍັງສົດໆເລີຍ ຍັງດີນເລີຍທຸກຄົນ. ຕະຫຼາດບ້ານໂຄກສະຫວ່າງ ເມືອງຍົມມະລາດ ແຂວງຄຳມ່ວນເນາະ.